ທ່ານຜູ້ຊົມ, ເພື່ອເປັນການຈັດຕັ້ງຜັນຂະຫຍາຍແຜນການທີ່ຄະນະພັກກະຊວງປ້ອງກັນປະເທດວາງອອກ ດ້ວຍການປົກປັກຮັກສາຟື້ນຟູປ່າໄມ້ຕາມທິດສີຂຽວຍືນຍົງ, ສ້າງໃຫ້ສະຖານທີ່ຄ້າຍຄູໃຫ້ມີຄວາມອຸດົມສົມບູນ, ເຕັມໄປດ້ວຍຕົ້ນໄມ້ນານາຊະນິດ ແລະ ກາຍເປັນຄ້າຍຄູສີຂຽວທີ່ມີຄວາມສວຍງາມຮົ່ມເຢັນ. ມື້ນີ້ກົມຊ່າງແສງ ກົມໃຫຍ່ເສນາທິການກອງທັບ ກໍໄດ້ຈັດກິດຈະກຳສ້າງຂະບວນການປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ຢູ່ທີ່ບ້ານນາເງິນ ເມືອງທຸລະຄົມ ແຂວງວຽງຈັນ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ມິຖຸນາ 2025 ນີ້ ທີ່ບ້ານນາເງິນ ເມືອງທຸລະຄົມ ແຂວງວຽງຈັນ ໂດຍການເປັນປະທານຂອງສະຫາຍພັນເອກ ບົວຄຳ ສາມະວົງ ຫົວໜ້າຫ້ອງການເມືອງກົມໃຫຍ່ເສນາທິການກອງທັບ, ມີສະຫາຍພັນເອກ ໂອພາດ ທຳມະທອງ ຮອງຫົວໜ້າກົມຊ່າງແສງພ້ອມຄະນະ, ມີການນຳເມືອງທຸລະຄົມ, ເມືອງໄຊທານີ, ຫ້ອງການກະສິກຳປ່າໄມ້ເມືອງທຸລະຄົມ, ເມືອງໄຊທານີ, ນາຍບ້ານບ້ານນາເງິນ, ບ້ານຫົວຂົວ, ຄະນະພັກຄະນະບັນຊາກົມກອງຊ່າງແສງເຂດໃຈກາງ ແລະ ພະນັກງານນັກຮົບກົມຊ່າງແສງເຂົ້າຮ່ວມ. ໃນໂອກາດຈັດກິດຈະກຳປູກຕົ້ນໄມ້ໃນຄັ້ງນີ້, ສະຫາຍພັນເອກ ໂອພາດ ທຳມະທອງ ໄດ້ກ່າວວ່າ, ຊາດລາວອຸດົມສົມບູນ, ໃນນ້ຳມີປາ, ໃນນາມີເຂົ້າ ແລະ ພື້ນແຜ່ນດິນທີ່ເຕັມໄປດ້ວຍປ່າດົງອັນຕຶບໜາ, ເຊິ່ງມີທັງປ່າໄມ້ໃຫຍ່ ແລະ ນ້ອຍທີ່ມີລາຄາແພງ ແລະ ທັງເປັນຢາປິ່ນປົວພະຍາດສະຫຼັບຊັບຊ້ອນ, ພ້ອມກັນຈະເລີນພັນຢ່າງງອກງາມ, ທີ່ເປັນໜ້າສະອອນ ຄືດັ່ງຄຳເວົ້າຂອງປະທານໄກສອນ ພົມວິຫານ ໄດ້ກ່າວວ່າ, ປ່າໄມ້ຄືຄຳຂຽວຂອງຊາດ. ເຊິ່ງໃນທຸກໆປີ ການນຳພັກລັດ, ພະນັກງານທະຫານ, ຕຳຫຼວດ, ນັກຮຽນຮູ້ປັນຍາຊົນ ແລະ ຊັ້ນຄົນຕ່າງໆ ນັບແຕ່ສູນກາງລົງຮອດທ້ອງຖິ່ນໃນຂອບເຂດທົ່ວປະເທດ ໄດ້ພາກັນຈັດກິດຈະກຳປູກຕົ້ນໄມ້ໃຫ້ເປັນປ່າຢ່າງເປັນຂະບວນຟົດຟື້ນ, ເພື່ອແນໃສ່ເພີ່ມເນື້ອທີ່ປົກຫຸ້ມປ່າໄມ້ໃຫ້ເພີ່ມຂຶ້ນໃນແຕ່ລະປີ ແລະ ເປັນບ່ອນເພິ່ງພາອາໄສຂອງສັດປ່ານານາຊະນິດ. ຕະຫຼອດໄລຍະທີ່ຜ່ານມາ, ພັກ ແລະ ລັດຖະບານໄດ້ເຫັນຄວາມສຳຄັນຂອງວຽກງານຄຸ້ມຄອງປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍສະເພາະແມ່ນການປູກ, ປົກປັກຮັກສາປ່າໄມ້, ເຊິ່ງໄດ້ກຳນົດຫຼາຍເຂດໃນທົ່ວປະເທດເປັນປ່າປ້ອງກັນ, ປ່າສະຫງວນ ແລະ ເປັນປ່າຜະລິດ, ອອກນິຕິກຳຫຼາຍສະບັບເພື່ອຄຸ້ມຄອງປ່າໄມ້ ແລະ ໄດ້ຮັບການຈັດຕັ້ງປະຕິບັດມີໝາກຜົນຢູ່ແຕ່ລະຂັ້ນ. ວາງນະໂຍບາຍຟື້ນຟູປ່າໄມ້ໂດຍຖືເອົາວັນທີ 1 ມິຖຸນາຂອງທຸກໆປີ, ເຊິ່ງເປັນວັນເດັກນ້ອຍສາກົນ ແລະ ທັງເປັນວັນປູກຕົ້ນໄມ້ແຫ່ງຊາດຂຶ້ນ. ບົນຈິດໃຈເຊື່ອມຊຶມແນວທາງນະໂຍບາຍຂອງພັກລັດຖະບານ, ເຫັນໄດ້ຄວາມໝາຍຄວາມສຳຄັນຂອງປ່າໄມ້ ເພື່ອປະຕິບັດໃຫ້ເກີດຜົນຕົວຈິງຄຳຂວັນຂອງກອງທັບປະຊາຊົນລາວທີ່ກ່າວໄວ້ວ່າ, ສ້າງຄ້າຍໃຫ້ກາຍເປັນຄ້າຍຂຽວ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ມີທັງໝົດ 420 ເບ້ຍ, ໃນນັ້ນມີຕົ້ນໄມ້ອຸດສາຫະກຳ 400 ເບ້ຍ ແລະ ຕົ້ນໄມ້ກິນໝາກ 20 ເບ້ຍ. ປູກໃນເນື້ອທີ່ 16,230 ຕາແມັດ, ປູກໄມ້ອຸດສາຫະກຳ 13,750 ຕາແມັດ, ປູກຕົ້ນໄມ້ກິນໝາກ 2,240 ຕາແມັດ. ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮ່ວມກັບຄະນະພັກຄະນະນຳກົມຊ່າງແສງ ໃນໂອກາດວັນເດັກນ້ອຍສາກົນ ຄືວັນປູກຕົ້ນໄມ້ແຫ່ງຊາດ ປະຈຳປີ 2025 ຄະນະພັກຄະນະນຳກົມຊ່າງແສງພວກເຮົາ ໂດຍສືບຕໍ່ຈັດຕັ້ງປະຕິບັດຕາມເນື້ອໃນຈິດໃຈ ປູກປ່າ ໃນປະຈຳປີ 2025 ນີ້ ພວກເຮົາກົມຊ່າງແສງໄດ້ສ້າງກິດຈະກຳປູກຕົ້ນໄມ້ຂຶ້ນໃນໂອກາດວັນດັ່ງກ່າວ. ເຊິ່ງໃນການປູກຕົ້ນໄມ້ຄັ້ງນີ້ ຕົ້ນໄມ້ລວມທັງໝົດທີ່ເຮົາປູກຄັ້ງນີ້ກໍປະມານ 500 ກວ່າຕົ້ນ. ເຊິ່ງສະຖານທີ່ປູກ ຫຼືວ່າສະຖານທີ່ປູກກໍຢູ່ບ້ານນາເງິນ ເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງກຳລັງເຂົ້າຮ່ວມການປູກຕົ້ນໄມ້ໂຕນີ້ ກໍຖືວ່າກໍມີ 200 ກວ່າສະຫາຍ. ໃນນັ້ນກໍມີບັນດາສະຫາຍຄະນະພັກຄະນະນຳ ແລະ ພະນັກງານນັກຮົບ ພາຍໃນກົມກອງເຫຼົ່າລົບຊ່າງແສງເຂດໃຈກາງນະຄອນຫຼວງວຽງຈັນ. ສຳລັບຂ້າພະເຈົ້າກໍຮູ້ສຶກພາກພູມໃຈທີ່ພັກລັດຍາມໃດກໍໃຫ້ຄວາມສຳຄັນແກ່ການປົກປັກຮັກສາ ແລະ ການເສີມຂະຫຍາຍປ່າໄມ້. ເຊິ່ງໄລຍະຜ່ານມານີ້ ພັກລັດກໍໄດ້ລະດົມສຸລາທາດໃນການສະຫງວນ ແລະ ກໍປູກຕົ້ນໄມ້ເພື່ອທົດແທນຕົ້ນໄມ້ ປ່າໄມ້ທີ່ຖືກທຳລາຍ. ເຊິ່ງໃນອະນາຄົດຕໍ່ໄປ ພວກເຮົາຄະນະພັກຄະນະນຳກົມຊ່າງແສງ ພະນັກງານນັກຮົບ ພ້ອມແລ້ວຈະສືບຕໍ່ໃນການນຳພາກົມກອງພະນັກງານນັກຮົບພາຍໃນເຫຼົ່າລົບ ສືບຕໍ່ປູກຕົ້ນໄມ້ ເພື່ອເປັນການປະກອບສ່ວນໃນການເຮັດໃຫ້ປ່າໄມ້ຂຽວງາມ ແລະ ກໍກວ້າງຂວາງ. ໃນໂອກາດນີ້ກໍຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າໃນທົ່ວປະເທດ ຈົ່ງພ້ອມກັນປົກປັກຮັກສາປ່າໄມ້, ບູລະນະຮັກສາ ແລະ ກໍເສີມຂະຫຍາຍໃນການປູກຕົ້ນໄມ້ໃນຂອບເຂດບ້ານ, ຂອບເຂດຖານຖິ່ນຂອງຕົນເອງ ເພື່ອເຮັດແນວໃດໃຫ້ທ້ອງຖິ່ນ ແລະ ກໍບ້ານເມືອງຂອງຕົນເອງອຸດົມສົມບູນ, ມີປ່າໄມ້ທີ່ຂຽວງາມ, ເປັນຜົນສະທ້ອນທີ່ດີຕໍ່ຊີວິດການເປັນຢູ່ ແລະ ກໍຕໍ່ສະພາບແວດລ້ອມໂດຍທົ່ວໄປ. ຂໍຂອບໃຈ. ເຈົ້າ. ມີຄວາມຮູ້ສຶກພາກພູມໃຈ ແລະ ດີໃຈ ທີ່ມີໜ້າປະກອບສ່ວນມາປູກຕົ້ນໄມ້ໃນວັນສຳຄັນຂອງພັກຂອງຊາດ ໂດຍສະເພາະເປັນວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ແລະ ເຮົາເອງກໍເປັນສ່ວນໜຶ່ງທີ່ໄດ້ມີການປະກອບສ່ວນ ພ້ອມດ້ວຍພະນັກງານສະມາຊິກພັກນັກຮົບ ກໍລະລົບກາງແສງ ໄດ້ນຳເອົາຕົ້ນໄມ້ມາປູກ ເພື່ອໃຫ້ຢູ່ໃນທຳມະຊາດຂອງເຮົາໃຫ້ມີຂຽວສົດງົດງາມເນາະ ຊິມີເທົ່ານັ້ນເນາະ. ເອົາ ຂໍຂອບໃຈ. ທ່ານຜູ້ຊົມ ແລະ ນັ້ນກໍແມ່ນພາບບັນຍາກາດການປູກຕົ້ນໄມ້ຂອງກົມຊ່າງແສງ ກົມໃຫຍ່ເສນາທິການກອງທັບ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ເຊິ່ງກໍເຕັມໄປດ້ວຍບັນຍາກາດຄຶກຄື້ນມ່ວນຊື່ນ. ການສ້າງຂະບວນການປູກຕົ້ນໄມ້ໃນມື້ນີ້ ເພື່ອແນໃສ່ເພີ່ມເນື້ອທີ່ປົກຄຸມປ່າໄມ້ໃຫ້ເພີ່ມຂຶ້ນ, ພ້ອມທັງເປັນການປຸກລະດົມໃຫ້ພະນັກງານນັກຮົບທຸກພາກສ່ວນໄດ້ມີສ່ວນຮ່ວມໃນການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ໃຫ້ມີຄວາມອຸດົມສົມບູນຂຶ້ນໄປເລື້ອຍໆ. ຂັນເພັດຖ່າຍພາບ, ບຸບຜາວັນ ອິນທະວົງ ລາຍງານ.